ນີ້ເພິ່ນໃຫ້ເຮົາເອີຍ. ເອີ ແມ່ນໆ. ເອີ ມາຮອດແລ້ວ ສະບາຍດີເດີ. ສະບາຍດີ ບິວ ບິວ ສະບາຍດີເນາະ ສະບາຍດີ. ໂຫ ໃຊ່ໆ ມັດຜົມໄປຈ້ະ ແຕ່ງໜ້າຢູ່. ເອີ ແຕ່ງໜ້າສາວຜູ້ດີ ມັດຜົມໃຫ້ຮຽບຮ້ອຍແລ້ວ ມາແລ້ວ ສາວຜູ້ແປງຊົງໃຫ້ໃໝ່ເບິດ. ແມ່ກໍມາ ເພິ່ນ ເພິ່ນ ສາວຜູ້ແປງຊົງແບບ ຢາກຈະໃຫ້ແບບດຽວກັນນະ. ແມ່ນ ກິບໄດ້ເພິ່ນສອງອັນໜຶ່ງນີ້ ກິບເພິ່ນ ເຮົາກິບຫຼາຍ ເຮົາກິບຫຼາຍຊ້ຳ. ມາຮອດໂຮງຮຽນ ຍັງບໍ່ຄົບພຸ້ນນະ. ອ້າວ ໄປ ສະດິນມາເລີຍ. ເອີ ປ້າຍປະຖົມເພິ່ນນະ. ສະດິນແຕ່ງໜ້າຢູ່ຕູ້ເອີຍ ສາວຜູ້ຈັບແຕ່ງໜ້າໃຫ້. ໄດ້ໄປນັ່ງພຸ້ນບໍ່? ເອົາລະແມ່. ດີໃຈພີ່ນ້ອງເອີຍ ມານັ່ງພີ້ລູກ. ເອີ ນັ່ງໃຫ້ຖ່າຍຮູບເດີ ເບິ່ງການສະແດງເພິ່ນກ່ອນ ເປັນແນວໃດເດ້ເນາະ. ມີເດີນະ ມີຢູ່ບໍ່? ປະຕູມາກັບປະຕູພີ່ນ້ອງເອີຍ ພໍຕຽງຕື່ນບໍ່ທັນ. ນອນເດິກ ຕື່ນບໍ່ໄຫວຄ່ະ ມື້ເຊົ້າວານນີ້ຕື່ນເຊົ້າເດ້. ມື້ອື່ນກໍຕື່ນເຊົ້າອີກ ຕື່ນບໍ່ໄຫວບັດນີ້. ອ້າວ ໝໍເຊີນນະ ໄຟດັບໄດ້ນຳເຮືອນນະ ແລ້ວເພິ່ນຕື່ນໄວ ເພິ່ນວ່າ ໄປໆໆ ໄປ ເຮືອນຂ້າງນອກກໍບໍ່ໄດ້ດັບ. ເອົ້າ ດັບທາງໃນນະ ສາມສີ່ເຮືອນ ໄດ້ເປັນນ້ຳໝໍ້ແວງແທ້ເນາະ. ອັນນ້ຳໂຂງນ້ຳແຂງນະເປີດເບິດ ແຕ່ວານນີ້ເດ້ ວານນີ້ແຕ່ທ່ຽງ. ເອີ ເຫັນເງິນກໍເວົ້າວ່າຮ້ອນລະວ່າ. ເອີ ລາວກໍດັບຄືກັນບໍ່? ດັບຂ້າງໃນ ພາກັນນອນນອກຫ້ອງລະວ່າ. ມີບໍ່? ຕາຍ. ນັ່ງມາພີ່ນ້ອງເອີຍ ຜູ້ປົກຄອງມານັ່ງເບິ່ງເນາະ. ຜູ້ສາວຜູ້ເພິ່ນ ແບັດກໍເບິດອັນນີ້. ມາຫາກະຖອຍຊຸດນັກຮຽນໃໝ່ເດ້ນີ້ເນາະ. ແມ່ນແລ້ວນະ ຍັງເປັນອັນຢູ່ ເປັນຂອບຢູ່ເລີຍ ເປັນຈີບ ອັນນີ້ເປັນ ປ.1 ເດ້ນີ້ເນາະ ເປັນ ປ.1 ເດ້ນີ້ເນາະ ຕະກີ້ອະນຸບານ 3 ນີ້ນະ. ເຂົ້າ ປ.1. ຮະ? ເຂົ້າ ປ.1. ເຂົ້າ ປ.1 ບໍ່? ເອົາແຕ່ເອົາຢຽບແລ້ວບໍ່ນະ ມານີ້ ໄປເຂົ້າຫ້ອງແມ່ກັນແຕ່ 6 ໂມງ. ບິວໂຕກະ ແມ່ປຸກວ່າ ມື້ນີ້ປຸກກັບແມ່ລະ ເພິ່ນຟ້າວເດ້ ເຈ້ຂໍເຂົ້າແມ່. ເອີ ໃຫ້ຍື່ນໃຫ້ຫຼາຍໆເນາະ. ເອີ ແມ່ກໍເຕັ້ນເດ້ມື້ນີ້ ໂອ້ຍ ຝົນຈະຕົກ ແມ່ເອີຍ ຝົນຈະຕົກເດີແລ້ວ. ນັ້ນນ້ອງ ຂອງບ້ານອະນຸບານ 2 ເພິ່ນບໍ່ໄດ້ນັ້ນເນາະ ບໍ່ໄດ້ມີເນາະ. ເອີ ຄືບໍ່ເຫັນໄດ້ຊື່ ຫຼືວ່າໃດໆ ເຮົາບໍ່ໄດ້ຢູ່ໃນກຸ່ມນັ້ນເດ້. ບໍ່ມີນ້ອງຈິງເຂົ້າຫ້ອງ. ອຸ້ຍ ຄືເດ້ ນີ້ແມ່ນເພື່ອຈັດພິທີສະເຫຼີມສະຫຼອງມອບຮັບໃບຢັ້ງຢືນຊັ້ນອະນຸບານ 3 ແລະ ໃບປະກາດຈົບຊັ້ນປະຖົມສຶກສາ. ຍິນດີຕ້ອນຮັບທຸກທ່ານເຂົ້າສູ່ງານພິທີດັ່ງກ່າວ ໃນປີ 2025-2026. ນະເວລານີ້ ພິທີຂອງເຮົາໃກ້ຈະເລີ່ມແລ້ວ. ວາລະຕໍ່ໄປ ຂໍຮຽນເຊີນທຸກໆທ່ານຢືນຂຶ້ນ ແລ້ວຫັນຫຼັງໄປທາງເສົາທຸງຂອງໂຮງຮຽນຂອງພວກເຮົາ ເພື່ອເຄົາລົບທຸງຊາດຢ່າງພ້ອມພຽງ. ຂໍຮຽນເຊີນ. ມາໄດ້ຄັ້ງແລກເລີຍນີ້ນະ ຄັ້ງແລກ ຄັ້ງແລກ ເຂົ້າແຕ່ລະເທື່ອໄດ້ຢູ່. ເອີ ຄັ້ງແລກພີ່ນ້ອງເອີຍ ມາເຄົາລົບທຸງຊາດນຳລູກນະ ພີ່ນ້ອງເນາະ. ຕອນນີ້ກໍເລີ່ມພິທີແລ້ວພີ່ນ້ອງເນາະ ແຕ່ວ່າເຄົາລົບທຸງຊາດກ່ອນເນາະ. ທີ່ເຫັນນ້ຳພິງບໍ່? ອ້າວ ລາວບໍ່ຢູ່ ເຫັນນ້ຳພິງແລ່ນອອກມາໄດ້ກີ້ນີ້. ເຈົ້າ ວາລະນີ້ ວາລະຕໍ່ໄປ ຂໍຮຽນເຊີນທ່ານນາງ ໄກ່ວອນ ໄຊຍະເລດ ຜູ້ອຳນວຍການໂຮງຮຽນ ຂຶ້ນກ່າວເປີດ. ຟັງເພງຈີນນີ້ເດ້ ເປັນແບບໃດເພງ ຈີນ. ທ່ານຜູ້ປົກຄອງທຸກໆຄົນ, ຂ້າພະເຈົ້າຊື່ນາງ ຜູ້ອຳນວຍການຂອງໂຮງຮຽນ. ມື້ນີ້ກໍແມ່ນມື້ທີ່ມີຄວາມໝາຍ, ຄວາມສຳຄັນ ແລະ ເຕັມໄປດ້ວຍຄວາມພາກພູມໃຈຂອງພວກເຮົາ ທີ່ໄດ້ເຫັນຜົນສຳເລັດຂອງຫຼານນ້ອຍ ນັກຮຽນທັງຊັ້ນອະນຸບານ ແລະ ຊັ້ນປະຖົມ. ຂໍຕົບມືຊົມເຊີຍໃຫ້ຫຼານນ້ອຍທຸກໆຄົນ. ນີ້ແມ່ນບາດກ້າວທຳອິດທີ່ສຳຄັນໃນເສັ້ນທາງການສຶກສາ. ເມື່ອກ້າວເຂົ້າສູ່ຊັ້ນປະຖົມ ແລະ ຊັ້ນມັດທະຍົມ, ຂໍໃຫ້ຫຼານນ້ອຍທຸກໆຄົນ ຈົ່ງມີຄວາມຮັບຜິດຊອບ ແລະ ຕັ້ງໃຈຮຽນຮູ້ເອົາສິ່ງໃໝ່ໆ ເພື່ອສ້າງອະນາຄົດທີ່ດີໃຫ້ຕົນເອງ ແລະ ຂໍຂອບໃຈທ່ານຜູ້ປົກຄອງທຸກໆທ່ານ ທີ່ໃຫ້ຄວາມໄວ້ວາງໃຈ ແລະ ຄວາມຮ່ວມມືກັບໂຮງຮຽນມາໂດຍຕະຫຼອດ. ຂໍຄິດເຫື່ອແຮງ. ສຸດທ້າຍນີ້ ຂໍອວຍພອນໃຫ້ຫຼານນ້ອຍທຸກໆຄົນ ຈົ່ງມີສຸຂະພາບແຂງແຮງ, ເປັນເດັກດີຂອງພໍ່ແມ່ ແລະ ເປັນນັກຮຽນເກັ່ງຂອງຄູອາຈານ ແລະ ກ້າວໄປສູ່ຜົນສຳເລັດໃນຂັ້ນຕໍ່ໆໄປ. ຂໍຂອບໃຈ. ເຈົ້າ, ຂໍຂອບໃຈເປັນຢ່າງຍິ່ງຕໍ່ຜູ້ອຳນວຍການໂຮງຮຽນທີ່ໄດ້ໃຫ້ຄຳໂອວາດອັນມີຄ່າ ແລະ ເປັນແຮງບັນດານໃຈໃຫ້ກັບລູກຫຼານ ເພື່ອເພີ່ມປະຖົມ. ຂໍສຽງຕົບມືຊົມເຊີຍໃຫ້ນ້ອງນັກຮຽນແດ່. ຂອບໃຈ. ມາແລ້ວ ມາແລ້ວ. ຜູ້ງາມໆ ໄປລູກໄປເວົ້າລະພີ່ນ້ອງເນາະ ປະມານສາມ. ແກ້ມແດງປະໄລ ບິວ ສູ້ໆ. ພີ່ນ້ອງເນາະ ດຽວຖ່າຍບັນຍາກາດໃຫ້ປ້າລຸງເບິ່ງ ເດັກໆ ອະນຸບານສາມ ມີແຕ່ຄົນເກັ່ງໆ ຜູ້ຈົບຜູ້ງາມເນາະ. ເຈົ້າຄູກໍສອນດີ ມີຄວາມຮູ້ທາງໜ້າເດ້. ຖ້າເວຍກໍມີ. ຜູ້ໃຫຍ່ແມ່ນຢູ່ຂ້າງຫຼັງ ຜູ້ນ້ອຍແມ່ນຢູ່ຂ້າງໜ້າ ປ້າລຸງເນາະ. ໄປປະຕູໄປແລ້ວບໍ່? ປະຕູວ່າເບິ່ງຫຼານບໍ່? ມາພີ່ນ້ອງເນາະ. ກຳລັງຈັດລະບຽບ. ຢ້ານແຕ່ຖ່າຍບໍ່ໄດ້ເພງຈີນເດ້ ເນາະ ເປັນເພງເດ້. ແມ່ນ. ພີ່ນ້ອງເອີຍ ເພງຈີນເນາະ ຢ້ານມັນອາລົມບໍ່ໄດ້. ປະຖົມມານີ້ ອະນຸບານ 1 ພີ່ນ້ອງເນາະ. ຕໍ່ໄປຂໍນ້ອງນັກຮຽນອະນຸບານຂຶ້ນມາສະແດງຢູ່ເທິງເວທີ ຂໍເຊີນ ຕົບມືຊົມເຊີຍໃຫ້ແດ່. ໄວ້ໃສ່. ມາເລີຍ. ແຕ່ລະອຶບຍິ້ມບໍ່ໄດ້ຢູ່ວ່າ ໃສ່ເອງ. ເກັ່ງ ເກັ່ງ ເກັ່ງ. ສະບາຍດີນີ້ ສະບາຍດີ. ຕັນ ຕັນຢູ່. ໄປລູກ ໄປນັ່ງນຳໝູ່ ໄປລູກ ໄປ. ໄປລູກ ຮະ ດຽວກ່ອນ ໄປນັ່ງນຳໝູ່ກ່ອນ. ໃສ່ ເອີ. ບໍ່ເຫັນ ອ້າຍຕິນ ແມ່ນ ດຽວລາວເຂົ້າຫ້ອງແລ້ວຈ້ະເນາະ. ໂອ້ ອະນາຄົດອັນນ້ອງເຈນນີ້ ຢູ່ໃນທາງໃຕ້ເລີຍ ເຫັນເນາະ ອະນາຄົດນ້ອງເຈນນີ້ ອັນນີ້ ສາວຄູຈູງໄປ ແບບນັ້ນແຫຼະເຈນນີ້. ວິວພຸ້ນນະ ສຽງເພິ່ນ ທາງໜ້າຖືກແນ່. ຈົບລະພີ່ນ້ອງ. ຄິດວ່າຊິບໍ່ເປັນຕົງເປັນຕອນນັ້ນນະ ຈັກຊິຕອນໃດຕອນຍານະ. ອັນນີ້ຊິ ປ.5 ເດ້ນີ້ເນາະ. ຕໍ່ໄປນີ້ເຮົາເຊີນຮັບຊົມການສະແດງຜູ້ບ່າວ ແລະ ຜູ້ດີຈາກເອື້ອຍອ້າຍ. ກະໂປງຊ່ຳນີ້ນະ ພໍດີເປັນຕາແພງເນາະ. ເອີ ເຊີຊ່ຳນີ້ແຫຼະ ຈັ່ງວ່າປະສອງຊຸດນະ ມັນເຂີນ. ປິງໆ ໄປລູກ ນີ້ເມືອແລ້ວເດ້. ສະບາຍດີແນ່ລູກ ສະບາຍດີປ້າລຸງນີ້ ສະບາຍດີ. ມາພີ້ ໃຊ້ແມ່ບຸນນະ ຄືບໍ່ໃຫ້ແມ່ບຸນມານຳລູກ? ມາຖ່າຍຮູບ ມາຖ່າຍຮູບແມ່ບຸນເບິ່ງດູ. ຖ້າຊື່ອັນນັ້ນຈຳຜົມ ມັນຜົມນະ ແມ່ ໃຊ່ວ່າແມ່ບຸນບໍ່ລຸງ? ຖ້າຕົບມືໃຫ້ເອື້ອຍເດີ ຖ້າເອົາດອກໄມ້ໃຫ້ເອື້ອຍບິວເດີ ເອື້ອຍບິວເດີ. ແລ້ວຈັ່ງໃຫ້ສາວຄູເອົາ ນັ່ງລົງ ນັ່ງຕັກສະບາຍເດີ. ແມ່ເອື້ອຍເກັ່ງເນາະ ຄືບໍ່ເຕັ້ນ? ຈິງໆ ເຈົ້າຄືຮ້ອນເປັນໄຂ້ຈັ່ງ ໂຕເຈົ້າຄື ຖ້າເບິ່ງເດີ ຖ້າເບິ່ງເອື້ອຍຜູ້ໃຫຍ່ກໍຈະຮ້ອນເດີ ແດດມັນງາມ ເອື້ອຍຜູ້ ນ້ອງແນເອື້ອຍພໍ່ເນາະ ປິງເກັ່ງ. ເພງຫຍັງເດ້ ສາວເຂັນຜາຍໄປຈ້ະ ສາວເຂັນຜາຍແມ່ນແລ້ວເລີຍ. ພີ່ນ້ອງເອີຍ ລົງມາແລ້ວ. ບັດນີ້ຈະເຂົ້າສູ່ຊ່ວງເວລາທີ່ທຸກທ່ານຄອຍຖ້າ ນັ້ນກໍຄືພິທີມອບຮັບໃບຢັ້ງຢືນຈົບຊັ້ນອະນຸບານ 3 ອັນນີ້ໃບຢັ້ງຢືນນີ້ ຈົບຊັ້ນປະຖົມສຶກສາ. ໄປຖ້າໄປຮັບໃບຢັ້ງຢືນເດີ. ໄປລູກ ໄປຕໍ່ຄິວນຳໝູ່ ໄປລູກ ໄປ ດຽວສາວຄູຫາບໍ່ເຫັນເດີ. ຕໍ່ໄປຂໍຮຽນເຊີນທ່ານນາງ ສີປະເສີດ ໄຊຍະລາດ ປະທານໂຮງຮຽນຂຶ້ນເວທີ ເພື່ອເປັນກຽດມອບໃບຢັ້ງຢືນໃຫ້ນ້ອງນັກຮຽນຊັ້ນອະນຸບານ 3 ຂໍຮຽນເຊີນ. ສາວຄູໄປແລ້ວ ສາວຄູສະບາຍດີເດ້. ໄປກິນນຳບໍ່ເຂົ້າ? ຫຶ? ຍັງ ສາວຄູທຳໃຫ້ກິນບໍ່? ກິນມານັ່ງຊິ. ເຈັບຄໍບໍ່? ເຈົ້າຈຶ່ງເຮັດໃຫ້ ເຈັບບໍ່? ແມ່ບຸນຄືບໍ່ພາໄປຫາໝໍ? ຫຶ? ໄປກວດເບິ່ງໄປຫຍັງ ບາງເທື່ອເປັນຄໍນັ້ນບໍ່ຈັກ ມີໜອງບໍ່ຈັກ ແຫ້ໆ ປີ ມັນຄັນຄໍບໍ່? ມັນຄັນຄໍບໍ່ລະ? ນີ້ນະ ນະເອື້ອຍຊິ ຂໍເຊີນສາວຄູເອມมี่ຂຶ້ນມາເທິງເວທີເດີ. ນະເອື້ອຍມາ ນະເອື້ອຍສອງຄົນມາ. ຕໍ່ໄປສາວຄູຈະອ່ານລາຍຊື່ນ້ອງ ນັກຮຽນຕາມລຳດັບອາຍຸ. ຢືນ ຢືນ ຖ່າຍຮູບ ໂດຍ ວິວ ຢືນ ຖ່າຍຮູບກ່ອນ ພີ້ ອັນນັ້ນ ອັນນັ້ນ ເດີ ຖ່າຍຮູບກ່ອນເນາະ ອັນ ໜຶ່ງ ສອງ ສາມ ຕຶບໄປເລີຍຢູ່. ແກ້ມແດງຄືດາກດີ ຄືມີບໍ່ທານະ ບໍ່ທາສີຕານະ ສາວຄູບໍ່ທາ ອັນເຮົາບໍ່ທາພຸ້ນນະ. ມາເຕັ້ນໃຫ້ປ້າລຸງເບິ່ງ. ເຕັ້ນ ເຕັ້ນເພງຈີນນະວິວ. ໜຶ່ງ ສອງ ສາມ ພ້ອມກັນເດີ ໜຶ່ງ ສອງ ສາມ. ເຕັ້ນແບບບໍ່ມີເພງເລີຍ. ຂໍສຽງເພງແດ່ອາຈານ. ສຽງເພງບາດນີ້ ເຮີ້ຍ ບຶ້ມ ບຶ້ມ ບຶ້ມ. ຟັງລາຍຊື່ເດີລູກເດີ. ຟັງລາຍຊື່ເດີວິວ. ນາງ ຈັນສຸດາ ທິບພະຍອດແກ້ວ. ອໍ. ຂໍສຽງຕົບມືໃຫ້ແດ່. ກ່ອນໜຶ່ງກ່ອນ. ຟັງສຽງ ຟັງຊື່ເດີ. ຟັງແມ່ລູກຊື່ນະວິວ. ຂໍເວລາ 2 ນາທີເນາະ. ເສື້ອເກີດນ້ຳດັງຊ້ຳກັນເລີຍ ພັນກັນເລີຍ. ຖາມນ້ອງເຊີແດ່ວິວ ສູດແລ້ວນະ. ສູດລະຢາເຕົ້ານົມນະ. ຢາເລີຍ ຢາເຕົ້ານົມ ແລ້ວກໍບໍ່ກິນນົມເລີຍ ເອົານົມມາໃຫ້ຢູ່ໂຮງຮຽນມື້ລະກ່ອງ. ຢ່າຫຍອກກັນດອກ ຢ່າຫຍອກກັນ ຢ່າຫຍອກກັນ. ນີ້ນະ ເບິ່ງເດ້ ດຽວເບິ່ງຢູ່ນະ ບິວ ບິວ ມື້ນີ້ເພິ່ນດຽວເບິ່ງຢູ່ນະ ກຳມະການເພິ່ນດຽວເບິ່ງຢູ່ຫັ້ນ. ແມ່ນໆ ໃຫ້ເຮົາເຂົ້າໃຈແບບຊີ້ນະ ຢ້ານເປັນອະນຸບານນີ້ນະ ຈົບຊັ້ນອະນຸບານ 3 ແລ້ວ ບອກ ອະນຸບານໄດ້ໃສ ຄືວ່າອະນຸບານ 3 ຫວາ? ເອົ້າ ອະນຸບານ 3 ເພິ່ນຈົບຊັ້ນອະນຸບານ ເພິ່ນກໍເລີຍໄດ້ໃບປະກາດ ໄດ້ອັນນັ້ນຫັ້ນເດ້. ຢຸດ ຢຸດ ອັນນີ້ ຢຸດ ຢຸດ ໂອ້ຍ ຍາມແທ້ນີ້. ຈັນສຸດາ ທິບຜາຍອດແກ້ວ ຖ່າຍຮູບພ້ອມເດີລູກເດີ ຍື່ນໃສ່ກ້ອງເດີ. ນາງສຸທິດາ ແດງອຸໄທ. ນາງທິດາວັນ ວັນທະວີ. ນາງນັນທິດາ ມີໄຊ. ແສງພະຈັນ. ແມ່ນຫວາ? ເອົາລະ ຂອງ ນາງພູຂັນຄຳ ສີລາວົງ. ມາຈັບນ້ອງ ຈັບມາ ໄປນ້ອງ. ນາງພິມມະສອນ ສຸພັນລັກ. ເຊັດມັນຊິອອກ ນີ້ນ້ອງໄປເອົາກົງ ຢູ່ແທ້ຢູ່ນີ້. ນາງພອຍໄພລິນ ສີລາວົງ. ຜິວດີ ທ້ອງດີ ເດີ ເດີ. ນາງພອຍໄພລິນ ແສງພະຈັນ. ເຈົ້າບໍ່ໄດ້ເຂົ້າມາຕິ? ບໍ່ເປັນຫຍັງ ເຈົ້າມາເຊຍ ເຊຍກໍຢູ່ເນາະ. ແລ້ວເຈົ້າເຂົ້າຫ້ອງເດີລູກເດີ. ນາງມາລິສາ ສຸປານີ. ວ່າຢ່າງວ່າເພິ່ນໄດ້ເຮັດເລື້ອຍເດ້. ນາງປະນິດາ ນາລິດາ ບຸນທາສີ. ນາງນາລິສາ ເພັດທຸມພອນ. ທ້າວກອງສະຫວັນ ສົນທິກຸມານ. ເດີ ເຂົ້າໃຈຜິດແລ້ວ. ເອີຍ ທ້າວຈິລາກອນ ຖາວອນ. ຈົບພຸ້ນ ຈົບສາມ ຄື ປ.1 ນີ້. ເອີຍ ຈົບກ່ອນ. ທ້າວສິດທິໄຊ ບຸນແພງ. ທ້າວສຸພາກອນ ແສງມະນີ. ນີ້ກັບ ປ.5 ນີ້ເນາະ ກັບອັນນີ້ ກັບພໍ່ໃຫຍ່ນີ້. ນີ້ຄືວ່າຈົບອະນຸບານ 3 ອະນຸບານ 3 ເນາະ. ທ້າວ ຈົບອະນຸບານ 3 ຍັງແມ່ນຕົວປີກາຍນີ້ ເພິ່ນຈົບອະນຸບານ ເພິ່ນກໍໄດ້. ທ້າວໄຊຊະນະ ທອງຄຳ. ເພິ່ນໄດ້ລົງເອົາ ປ.1 ເດ້ເນາະ. ໂອ້ຍ ເອົາແລ້ວ. ທ້າວໄຊປະເສີດ ໄຊຍະລາດ. ຮະ ໄດ້ລູກ ນັ່ງຢູ່ນີ້ ນັ່ງນີ້ລູກ ກະໂປງອະ. ທ້າວອະນັນດາ ພົງສິດທິຈະເລີນ. ທ້າວອາມິນ ເກດຕະວົງ. ໃນນີ້ກະໂປງ. ມາເດີລູກ ມາເດີ. ທ້າວອາ ເທີນມາຖຽນ. ອັນລາເດ້ ໄດ້ຍິນ ໄດ້ຍິນຢູ່ຫະ. ນາງອີງອິງ ເທີນມາຖຽນ. ຮ້ອນເດ້. ເອື້ອຍອ່ອນແມ່ ຜູ້ງາມນີ້ ກອດມັນຖືກ. ຫຼະ ບໍ່ດື້ພິງເອີຍ ພິງ ພິງບໍ່ດື້ລູກ ຕັ້ງໄວ້ນ້ຳກິນ ເພິ່ນໃຫ້ດອກຄົນດຽວ ດຽວນີ້ນະ ເອື້ອຍເຫັນນະ ນີ້ຕົບມື ຖ້າຕົບມືໃຫ້ເອື້ອຍ ແມ່ສະຕິເຂົາອອກບໍ່? ບໍ່ ບໍ່ລູກ ຍັງແດງເຕັດເລີຍ ໄອ້ກ້າວໄດ້ຍັງນະ ບິວນີ້ ໄອ້ກ້າວ ຫຼາຍແທ້ ຢ່າດື້ລູກ ຖ້າເບິ່ງເດີ ຖ້າເບິ່ງ ໂດຍຂໍຮຽນເຊີນທາງຄະນະປະທານຂຶ້ນມາຖ່າຍຮູບຮ່ວມອີກ ໂດຍ ແລະກະ ໄປລູກ ໄປ ຖ້າເບິ່ງ ຖ້າເບິ່ງ ຖ້າເບິ່ງນີ້ ດິນບໍ່ໄປ ສາວຄູບໍ່ໄດ້ໃຫ້ໄປນັ່ງ ໄດ້ຢູ່ລູກ ໄດ້ຢູ່ ເພິ່ນໃຫ້ນັ່ງຖ່າຍຮູບ ຖ້າເບິ່ງ ເຈົ້າໜ້າເພິ່ນຊິຂຶ້ນໄປຖ່າຍຮູບ ຖ້າເບິ່ງເດີ ຄືງາມ ຖ້າເບິ່ງເດີ ໄອ້ກ້າວນີ້ ໄອ້ກ້າວລາວເກັ່ງເດ້ບິວ ລາວໄປປະກາດນະ. ໂດຍ ຂໍຂອບໃຈ. ເຂົ້າໃຈຜິດຕິບິວ. ວາລະຕໍ່ໄປ ຂໍຮຽນເຊີນຄ່ະ. ໂອ້ຍ ກ້າວແລ່ນລະບໍ່ລະບິວ ຕຶບໆ ເອົາ ຊິລົງທາງໃດ ເອົາ ເອົາ ຊິໂດດເລີຍບໍ່ ເອົາ. ເອີ ເບວຕົກ ເບວຕົກໃໝ່ແລ້ວນີ້. ເອື້ອຍຊື້ໃໝ່ລູກ. ຕອນຢູ່ເຮືອນນະ ວ່າມັດຊົງຢູ່ໃຫ້ເພິ່ນນະ ກໍເລີຍບໍ່ວ່າບໍ່ຢາກວ່າມັດເລື້ອຍແລ້ວວ່າ ມາແລ້ວມັນຈະຄູ່ແກ້ມັດຄືເກົ່າ. ມາຈັບແຕ່ງໂຕເລີຍ. ໃຫ້ໃຜ ເຮັດມຸກໃຫ້ໃຜ. ໂດຍ ວາລະຕໍ່ໄປ ຂໍຮຽນເຊີນ ເຊີນໃຫ້ໃຜ ໃຫ້ຜົວວ່າເຊີນ. ໂອ້ຍ ຂໍຮຽນເຊີນທ່ານ ສີສະຫວັນ ວົງສາ ຄະນະສຶກສາທິການ ແລະ ກິລາເມືອງອຸທຸມພອນ ຂຶ້ນມອບໃບປະກາສະນີຍະບັດຈົບຊັ້ນປະຖົມສຶກສາ ຂໍຮຽນເຊີນ. ຍັງບໍ່ໄດ້ໃຫ້ໃຜກັບພີເລີຍ. ຍັງບໍ່ໄດ້ໃຫ້ໃຜ. ຍັງບໍ່ໄດ້ໃຫ້ໃຜເລີຍ. ປີໜ້າກ່ອນເນາະ ປີໜ້າກ່ອນຈະໄດ້ຮັບ. ປີໜ້າກ່ອນເນາະ ເອົາມື້ຄືນເລີຍເນາະ. ໄປດູຜົມ ແມ່ ດຽວມື້ໜ້າຖ້າເບິ່ງເອື້ອຍຮັບແລ້ວກະຈົບ. ເວລາໄປຫ້ອງອາລາກໍໄປຫ້ອງກະຕ່າຍມາໄປ. ໃຊ່ ໄປ ຖ່າຍຮູບໄປ. ເອົາຜູ້ລະອ່ານຊື່ເລີຍເດີ ຕິດຕາມເດີ ພໍ່ເຊ.